ສະບາຍດີ ສະບາຍດີທຸກຄົນ ພົບພໍ້ກັນຕອນຄ້ອຍຄ່ຳຍາມແລງ ດົນແລ້ວບໍ່ໄດ້ຖ່າຍຄລິບແບບນີ້ຢູ່ບໍລິເວນໜ້າບ້ານ. ຕອນນີ້ກໍກຳລັງໜຶ້ງເຂົ້າໜຶ້ງນ້ຳ ແມ່ເຖົ້າກຳລັງໜຶ້ງເຂົ້າໜຶ້ງນ້ຳ ແລ້ວກໍເຮັດໝົກ ກຳລັງໜຶ້ງໝົກຢູ່ ໝົກປະຫຼາດທີ່ໄປໄດ້ມາມື້ວານນີ້. ແຕ່ມື້ນີ້ຈະພາທຸກຄົນໄປເບິ່ງບໍລິເວນໝູ່ບ້ານຈັດສັນຂອງພວກເຮົານີ້ ມັນມີສິ່ງໃໝ່ໆເກີດຂຶ້ນ ເຊິ່ງມັນເຮັດໃຫ້ໝູ່ບ້ານຈັດສັນນີ້ສະດວກສະບາຍຍິ່ງຂຶ້ນກວ່າເກົ່າ. ຕະຫຼາດນ້ອຍໄດ້ເກີດຂຶ້ນມາແລ້ວ ມັນຈະນ້ອຍຂະໜາດໃດ? ມັນມີອີ່ຫຍັງຂາຍແດ່? ດຽວຈັກໜ້ອຍຂ້ອຍຈະພາທຸກຄົນໄປຊົມກັນແລ້ວກັນ. ມັນຫ່າງຈາກຈຸດເຮືອນທີ່ຂ້ອຍຢູ່ 1 ກິໂລແມັດ ອອກໄປທາງໃຫຍ່ແຫຼະ ແຕ່ຍັງບໍ່ທັນຮອດເສັ້ນທາງເລກທີ 13 ໃຕ້ເທື່ອເນາະ ຢູ່ລະຫວ່າງເຄິ່ງກາງ ລະຫວ່າງເຮືອນຂ້ອຍໄປຫາເສັ້ນທາງເລກທີ 13 ເນາະ ກິໂລໜຶ່ງ. ດຽວເຮົາໄປພໍ້ກັນຢູ່ພຸ້ນເລີຍເນາະ ພາບບັນຍາກາດໜ້າເຮືອນ. ມາຮອດຕະຫຼາດແລ້ວເດີທຸກຄົນ ຮອດຕະຫຼາດແລ້ວ ຮອດຕະຫຼາດແລ້ວ. ອັນກາເຟ ກາເຟແດ່ ມາລອງອຸດໜູນກ່ອນນະ ມາລອງອຸດໜູນນະ. ມັນຂົມຫວາ? ວ້າຍ ມັກປຸກມັກ ບໍ່ ບໍ່ເອົາ ບໍ່ເອົາມັນປຸກ ເອົາມັນ ບໍ່ໃຫ້ມັນປຸກ ບໍ່ໃຫ້ມັນຂົມນະ ໃຫ້ມັນມີລົດກາເຟໜ້ອຍໜຶ່ງ ແລ້ວກໍແລ້ວ ຈະຊິຊ່ວຍຫວານຫຼາຍ. ຍ່າງເລາະກັນເດີ ມັນມີຫຍັງແດ່? ຊີ້ນປາກໍມີໝົດລະຫວາ? ເລາະເບິ່ງໂລດ. ຄົບບໍ່ໄດ້ ພວກອາຫານສົດນະ ຍັງແຕ່. ລອງເບິ່ງກ່ອນທຸກຄົນ ເຂົາເຈົ້າຂາຍຕັ້ງແຕ່ເຊົ້າພຸ້ນລະຫວາ? ໂອ້ ຕະຫຼາດໃໝ່ ໂອ້ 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 ຕະຫຼາດໃໝ່ ຕະຫຼາດໃໝ່ທຸກຄົນ. ຕົກຕອນແລງມາກໍຄົນກໍເລີ່ມມາແລ້ວເດ້. ໂອ້ ຜັກໝີ່ສີໄຫວກໍມີຄົບ ຊີ້ນປາອາຫານ ໝາກໄມ້. ທຸກຄົນ ໂອ້ ແຕ່ວ່າຍັງບໍ່ທັນສຸດເທື່ອ ຢູ່ທາງຫຼັງພຸ້ນ. ຢູ່ຕາຍ ຢູ່ແຕ່ຕົວນີ້ນະ. ຄົນບໍ່ມີຫົວໃຈ. ຮ້ານຂາຍເສື້ອຜ້າກໍມີ ຮ້ານເກີບ ໂອ້ ເຄື່ອງເຮັດນີ້ເຮັດຫັ້ນກໍມີຄົບ ອາຫານທະເລກໍມີນະ. ວ່າ ໂອ້ ຍັງໂຊນທາງຫຼັງນີ້ ເຂົາເຈົ້າຍັງຕໍ່ເຕີມຢູ່ເດ້ ໂຊນທາງຫຼັງ ຍັງເກາະໄປຕື່ມທຸກຄົນ. ມາເດີ ມາຊື້ຊີ້ນເດີ. ໂອ້ ຊີ້ນກໍມີ. ເຂົາເຈົ້າຫາກໍເປີດວັນທີ 4 ທີ່ຜ່ານມານີ້. ໂອ້ ປາກໍມີ ປາກໍມີ. ເປີດໄດ້ປະມານອາທິດໜຶ່ງນີ້ລະ. ໂອ້ ອາຫານ ຕະຫຼາດນ້ອຍ ນ້ອຍ ນ້ອຍອີ່ຫຼີແຫຼະທຸກຄົນເອີຍ ຕະຫຼາດຊຸມຊົນ. ມັນກໍຍັງບໍ່ທັນແລ້ວເຕັມຮ້ອຍດອກ ເພາະວ່າທາງດ້ານໜ້ານີ້ກໍຍັງເຮັດຢູ່. ດ້ານໜ້ານີ້ເຂົາເຈົ້າຊິຂາຍອາຫານສຸກ ທາງດ້ານຫຼັງກໍຍັງເຮັດຕື່ມຢູ່ ຍັງບໍ່ທັນແລ້ວ. ຄັນແລ້ວແລ້ວ ໂຕນີ້ກໍຕອນແລງມາກໍຊິກາຍເປັນສີສັນອີກໂຕໜຶ່ງ. ເວລາຕາເວັນຕົກດິນມືດມາແລ້ວກໍຊິມີຄົນມາຂາຍເຂົ້າຂາຍນ້ຳຢູ່ນີ້. ອັນນີ້ຕະຫຼາດນ້ອຍ ເຂດໝູ່ບ້ານຊຸມເຮົາເກີດຂຶ້ນໃໝ່ ຫ່າງຈາກຈັດສັນຢູ່ທາງດ້ານໃນນີ້ກໍປະມານກິໂລໜຶ່ງ. ຍັງມີໂຄງການຈັດສັນຫຼາຍ ຫຼາຍໂຄງການຢູ່ ເຂົາເຈົ້າມາຕັ້ງໃສ່ນີ້ກໍໂອເຄຢູ່. ອີກຢ່າງໜຶ່ງ ໂຮງງານໃຫຍ່ກໍຢູ່ທາງດ້ານໜ້ານີ້ ເຫັນບໍ່? ຄັນວ່າໂຮງງານນີ້ແລ້ວ ແລ້ວກໍຊິມີພະນັກງານນີ້ບໍ່ຕ່ຳກວ່າ 300-400 ຄົນມາຢູ່ນີ້. ເຂົາເຈົ້າມາຕັ້ງໃສ່ນີ້ພໍດີເໝາະສົມທີ່ສຸດ. ທາງດ້ານນີ້ກໍຄືຮ້ານນ້ຳ ຮ້ານນ້ຳມີສາມຮ້ານ. ຫວ່າງກີ້ນີ້ເຮົາສັ່ງນ້ຳຢູ່ຫັ້ນ ດຽວໄປເອົາກ່ອນ ເຂົາເຈົ້າແລ້ວຫຼືຍັງ?